ສະບາຍດີເຈົ້າ. ເຈົ້າ ສະບາຍດີ. ລົບກວນແນະນຳໂຕແດ່ເຈົ້າ. ເຈົ້າ. ຊື່ຫຍັງນໍ? ຂ້າພະເຈົ້າຊື່ນາງວີເນາະ. ແຕ່ກ່ອນມີບັນຫາສຸຂະພາບອີ່ຫຍັງເຈົ້າ? ເຈັບກະເພາະ. ເຈົ້າ. ເຈັບມາດົນແລ້ວບໍ່ເຈົ້າ? ເຈັບປະມານໄດ້ເດືອນໜຶ່ງນີ້ແຫຼະ. ອໍ ເຈົ້າ. ອາການເປັນແນວໃດເຈົ້າ? ເຈັບປັນລຳໄສ້ ເປັນກະເພາະລຳໄສ້ນະ. ເຈັບປັນ ບໍ່ໄດ້ນອນເລີຍເບິດຄືນ. ໄປສັກຢາຢູ່ໂຮງໝໍສອງເທື່ອກໍບໍ່ເຊົາ. ເຊົາແລ້ວກໍກັບມາເປັນອີກຊີ້ນະ. ເຮົາໄປສັກຢາຢູ່ໂຮງໝໍ ໄຄແລ້ວມາເຮືອນເຈັບຄືເກົ່າ. ເຈົ້າ. ຫຼັງຈາກນັ້ນ ຫຼັງຈາກໃຊ້ຊູເປີໂຟແລັກແລ້ວເປັນແນວໃດເຈົ້າ? ຫຼັງຈາກທີ່ວ່າກິນຊູເປີໂຟແລັກໄປສອງກວດເນາະ ກໍຮູ້ສຶກເກືອບເຊົາແຫຼະ. ສອງຂວດນີ້ເກືອບເຊົາເນາະ ແລະ ເຈົ້າ ກິນຕໍ່ອີກບໍ່ເຈົ້າ? ແລ້ວຂ້ອຍກໍມາເປີດອີກແອັມໜຶ່ງ ເອົາໄປກິນເລີຍ. 12 ຂວດເນາະ. ເຈົ້າ. ແຕ່ວ່າກິນ ປັດຈຸບັນນີ້ກິນເບິດຈັກຂວດແລ້ວເຈົ້າ? ປັດຈຸບັນນີ້ເບິດ ເຂົ້າຂວດທີສີ່ລະ. ອໍ ແລ້ວອາການເປັນແນວໃດເຈົ້າ? ດຽວນີ້ເຊົາຫຼືຍັງ? ເລີ່ມຫາຍຂາດເລີຍລະດຽວນີ້. ດຽວນີ້ບໍ່ເຈັບແລ້ວເນາະ? ບໍ່ ບໍ່ເຈັບ. ອໍ ເຈົ້າ. ຊັ້ນລົບກວນຝາກໃຫ້ທາງບ້ານເພິ່ນແດ່ເຈົ້າ. ເຈົ້າ. ຜູ້ໃດທີ່ວ່າມີບັນຫາສຸຂະພາບເນາະ ກະເພາະ ໂດຍສະເພາະແມ່ນກະເພາະເນາະ ຄົນເຮົາເປັນຫຼາຍ ແລ້ວຕິດຕໍ່ມາ ຢາໂຕນີ້ກິນແລ້ວດີຫຼາຍ. ຂ້ອຍກິນແລ້ວຂ້ອຍເຊົາເລີຍກະເພາະ ແລ້ວກໍບຳລຸງຮ່າງກາຍອີກ ດີຫຼາຍຢ່າງ. ເຈົ້າ. ຂອບໃຈເຈົ້າ ຂອບໃຈຫຼາຍໆ.